ຄລິບນີ້ຊິພາທຸກຄົນມາປູກຜັກເດີ. ມື້ນີ້ໄປຮ້ານຄ້າ ພາລູກຊາຍໄປຊື້ຂະໜົມ ເລີຍເຫັນແນວຜັກ ກໍເລີຍຈັບມາຫ້າຢ່າງຫົກຢ່າງນີ້ລະ ຊິເອົາມາປູກຢູ່ນານ. ຊ່ວງນີ້ຜັກເບິດ ກໍເລີຍຂາດການດູແລແດ່ຈັກໜ້ອຍ. ສ່ວນທີ່ວ່າຍັງເຫຼືອຢູ່ໃນສວນເນາະ ກໍຊິມີໝາກພິກເນາະ. ອູ້ຍ ໝາກດົກຂະໜາດໃດທຸກຄົນເອີຍ ເປັນທຸກກົກເລີຍໝາກນະ. ແລ້ວກໍໝາກເຂືອ ເປັນໝາກເຂືອກໍເປັນໝາກແລ້ວ ເສຍດາຍຕັ້ງແຕ່ບໍ່ໄດ້ຍ້າຍກົກເນາະ ຫວ່ານຕັ້ງແຕ່ດີຫວ່ານມື້ນັ້ນແລ້ວ ແລ້ວກໍບໍ່ໄດ້ຍ້າຍກົກໄປເລີຍ ບໍ່ໄດ້ຍ້າຍໄປປູກຫັ້ນນະເນາະ. ຈົນຕອນນີ້ເປັນໝາກແລ້ວ ກໍໄດ້ເກັບກິນແດ່ລະທຸກຄົນ. ສ່ວນກົກໝາກພິກນີ້ກໍຄືຫຼາຍແຮງ ໝາກກໍຄືດົກແຮງທຸກຄົນເອີຍ. ເປັນອໍແກນິກເນາະ ແບບທຳມະຊາດເລີຍ ບໍ່ໄດ້ໃສ່ປຸຍໃສ່ຫຍັງ ແຕ່ໝາກຫັ້ນຄວາມດົກ. ແຕ່ໂຕນີ້ໜ້າຈະຕຸ້ຍລະທຸກຄົນເອີຍ ເພາະວ່າສີດເຂົ້າ ສີດເຂົ້າ ເຫຼືອງເຂົ້າ ເຫຼືອງເຂົ້າ ແລ້ວໜ້າຈະມີແມງໄມ້ເນາະ ໄປກັດຢູ່ຮາກມັນຫັ້ນນະ ເຫຼືອງເຂົ້າ ແຕ່ວ່າໝາກດົກໆ. ຜັກແພ້ວກໍມີເດີທຸກຄົນ. ຜັກແພ້ວນີ້ຮູ້ສຶກວ່າແຂງແຮງທົນທານແຮງ ເພາະວ່າ ງົວເຂົ້າສວນເປັນຫຼາຍຮອບແລ້ວ ແຕ່ວ່າຜັກແພ້ວບໍ່ເປັນຫຍັງເລີຍ ສົງໄສເຫຼືອປາກງົວຊັ້ນລະ. ຝັ່ງນີ້ກໍເປັນຕົ້ນໝາກເຂືອຄືກັນເນາະ ຍ້າຍໄປປູກ. ຜັກກໍປູກຫຼາຍຢ່າງເດ້ທຸກຄົນ ມີຂ່າ ມີຂີງ ຫົວສີຂອກ ຫົວສີໄຄ ຄົບຊຸດ. ອັນນີ້ກໍຊິເປັນຜັກຫອມເນາະ ຜັກຫອມທີ່ວ່າເຫຼືອ ມັນເປັນຕົ້ນແຂງໆຫັ້ນນະ ເຮົາກໍເລີຍມາສຽບ ແຕ່ມັນກໍຕິດອີ່ຫຼີເດ້ທຸກຄົນ. ແຕ່ຊ່ວງນີ້ຍາມຝົນເນາະ ມັນກໍຫ້ຽນໆໄປ. ອັນນີ້ກໍເປັນຕົ້ນຂ່າ ພໍໄດ້ກິນຢູ່ທຸກຄົນ ບໍ່ໄດ້ຊື້ເດີຊ່ວງນີ້ ຕົ້ນຂ່າ ຫົວສີໄຄ. ແຕ່ນັ້ນກໍຊິຮົກໆແດ່ ເພາະວ່າບໍ່ໄດ້ມາດູແລເນາະ ຫຼັງຈາກທີ່ວ່າພວກຜັກສະຫຼັດ ຜັກກາດເບິດຫັ້ນນະ ກໍບໍ່ຄ່ອຍໄດ້ມາດູແລ ມີຕັ້ງແຕ່ຫົດກໍຫົດນ້ຳແບບທົ່ວສວນໄປເລີຍ. ອີກຢ່າງຊ່ວງນີ້ມັນກໍເປັນຊ່ວງຝົນແດ່ ບໍ່ຄ່ອຍໄດ້ມາຕັດຫຍ້າອີ່ຫຍັງ ຫຍ້າມັນກໍຊິຮົກໆ. ແຕ່ວ່າມື້ນີ້ເນາະ ເຮົາຕັ້ງໃຈວ່າຊິເອົາຜັກມາປູກ ມາເຮັດໃຫ້ມັນເປັນສວນງາມໆຄືເກົ່າ ເພາະວ່າຕອນນັ້ນຜັກງາມແຮງເລີຍທຸກຄົນ. ມີ ເພາະວ່າເອົາຝຸ່ນຂີ້ງົວຂີ້ຄວາຍອີ່ຫຍັງຫັ້ນນະມາໃສ່. ອັນດັບແລກທີ່ເຮົາຊິປູກກໍຄືຜັກສະຫຼັດ ແມ່ນຂາດບໍ່ໄດ້ເລີຍທຸກຄົນ. ປູກຕອນນັ້ນງາມແຮງ ແຕ່ວ່າຕອນນີ້ຫັ້ນຊື້ມາຖົງດຽວ ເປັນສະຫຼັດກອບ. ປູກຕອນນັ້ນມັນເປັນຊ່ວງໜ້າແລ້ງເນາະ ມັນກໍຊິຕິດງ່າຍ ຫຍັງ ອັນດູແລງ່າຍ. ແຕ່ຊ່ວງນີ້ເປັນຊ່ວງຝົນ ສ່ວນຫຼາຍຜັກມັນກໍຊິເປື່ອຍເນາະ. ຄືເຄີຍປູກຢູ່ບ້ານຫັ້ນ ເວລາຊ່ວງຝົນນີ້ປູກຜັກຍາກແດ່ເນາະ ຜັກຫອມກໍຢາກຫ້ຽນ ຜັກກາດກໍບໍ່ຢາກຂຶ້ນຫັ້ນນະ. ແຕ່ກໍລອງໆປູກໄປ ເພາະວ່າດິນກໍເປົ່າວ່າງ ມັນກໍເປັນນານຢູ່ແລ້ວນະ ຖອງແຕ່ເຊີໆໆຂຶ້ນ ແລ້ວກໍຫາຝຸ່ນມາໃສ່ກໍໜ້າຈະໂອເຄ. ນານເຮົາກໍຂຸດໄວ້ແຕ່ດົນໆແລ້ວເນາະ ແຕ່ບໍ່ໄດ້ຊື້ຜັກມາໃສ່ຫັ້ນນະ. ມື້ນີ້ຊື້ມາກໍເລີຍມາເຮັດໃໝ່ ອັນສັບໃໝ່ ສັບດິນໃໝ່ເນາະ. ມື້ນີ້ໄດ້ອ້າຍອອນມາຊ່ວຍເນາະ ເພິ່ນຂຸດດິນໃຫ້. ມົດກໍຫຼາຍເນາະ ຊ່ວງຝົນບໍ່ຮູ້ວ່າມັນຊິເປັນໄດ້ສ່ຳໃດ ເພາະວ່າມົດຂຶ້ນຫຼາຍແຮງ ໜ້າຈະຫາມໃນຜັກເຮົາໄປບໍ່ຈັກ. ຕອນນີ້ເຮົາກໍຫວ່ານຜັກຫອມປ້ອມ ມັນຊິມີຜັກຫອມປ້ອມ ຜັກບົ້ງ ແລ້ວກໍຜັກກາດ ແລະ ຜັກສະຫຼັດ ແລ້ວກໍຜັກອີ່ຫຍັງເນາະ ຜັກອັນໜຶ່ງນະ ເອີຍ ໝາກບວບເນາະ ເຮົາຊື້ໝາກບວບແດ່ ຫ້າຢ່າງເນາະ ທີ່ເຮົາຊື້ມາ. ຜັກບົ້ງກັບຜັກຫອມປ້ອມນີ້ເຮົາຊື້ຫຼາຍແດ່ ເພາະວ່າມັນກິນງ່າຍຫັ້ນນະ ປູກງ່າຍກິນງ່າຍ ກິນກໍເບິດໄວ. ປູກແບບງ່າຍແຮງ ເອົາໄມ້ຂີດຮ່ອງມັນເດ້ ແລ້ວກໍຢາຍໆໄປເລີຍ. ດຽວເຮົາຄ່ອຍເອົາອັນນັ້ນມາກົບ ເອົາດິນມາກົບເອົາເນາະ. ຕອນຊ່ວງໜ້າແລ້ງນັ້ນ ເຮົາປູກຜັກຈົນແບບວ່າບໍ່ໄດ້ຊື້ຜັກເລີຍເດ້ທຸກຄົນ. ຜັກຢູ່ຕະຫຼາດນີ້ກໍແບບແພງແຮງ ຊ່ວງນີ້ໜ້າຝົນແຮງແພງກວ່າເກົ່າເນາະ. ອັນໃດປະຢັດໄດ້ກໍປະຢັດໄປທຸກຄົນເອີຍ. ຫຼັງຈາກທີ່ຫວ່ານແລ້ວເນາະ ເຮົາກໍເອົາດິນມາກົບ ແຕ່ຍັງຜັກໝາກບວບເດ້ ບໍ່ທັນໄດ້ປູກ. ເຮົາຊິປູກແບບວ່າຕາມແຄມຮົ້ວເອົາ ແລ້ວກໍເຮັດແບບວ່າຂ້າງໄປເນາະທຸກຄົນ ເປັນຂ້າງໝາກບວບ. ຕອນນັ້ນຢູ່ບ້ານເນາະ ເຄີຍປູກໝາກບວບນີ້ແຫຼະ ແຕ່ວ່າຫວ່ານເປັນໃນ ເອົາໃສ່ເປັນນານ ພໍກົກມັນໃຫຍ່ ແລ້ວກໍເອົາເບ້ຍມັນໄປປູກເປັນຕົ້ນເປັນຕົ້ນໄປ ກໍໂອເຄໄດ໋ທຸກຄົນ ເຮັດແບບນັ້ນກໍໂອເຄດີຢູ່. ແບບລັກສະນະແບບວ່າຕົ້ນໃດທີ່ແຂງແຮງເຮົາກໍຍ້າຍໄປ. ແຕ່ມື້ນີ້ເຮົາເລືອກວິທີປູກແບບເປັນຕົ້ນເປັນຕົ້ນໄປ ໃສ່ປະມານກຸມໜຶ່ງສີ່ຫ້າໃນຈັ່ງຊີ້ນະ. ຈັກໜ້ອຍກໍກັບບ້ານແລ້ວ ກໍບໍ່ຮູ້ວ່າໃຜຊິດູແລຕໍ່. ໄຄແຕ່ຊ່ວງນີ້ເປັນໜ້າຝົນເນາະ ບໍ່ຄ່ອຍໄດ້ຫົດນ້ຳ ມັນກໍຊຸ່ມຢູ່ຕະຫຼອດເວລາ. ມື້ນີ້ກໍໄດ້ຍ້າຍຕົ້ນໝາກຫຸ່ງແດ່ເນາະ ເພາະວ່າມັນເກີດຢູ່ໃນກະຊາມຫັ້ນນະ ຢູ່ໃນກະຖາງ ປະມານສາມສີ່ຕົ້ນນີ້ແຫຼະ ກໍເລີຍແຍກອອກມາປູກ ຢ້ານມັນເປັນຄືຕົ້ນໝາກເຂືອ ເພາະວ່າປະມັນຢູ່ສາມສີ່ຕົ້ນຮຽງກັນ ມັນກໍຊິເປັນແບບຫ່ຽວໆຂຶ້ນ. ສຳລັບພາລະກິດມື້ນີ້ເນາະ ກໍຄືເສັດສິ້ນເລີຍທຸກຄົນ ແຕ່ວ່າຝົນມາພໍດີເລີຍທຸກຄົນເອີຍ ພາກັນແລ່ນປົບຝົນ ດີແຕ່ວ່າປູກອີ່ຫຍັງທຸກຢ່າງຮຽບຮ້ອຍແລ້ວເນາະ. ໂອເຄ ສຳລັບຄລິບນີ້ກໍຊິປະມານນີ້ເດີທຸກຄົນ ຕິດຕາມຕອນຕໍ່ໄປເນາະ ວ່າເຮົາຈະເຮັດຫຍັງແດ່.